ສະບາຍດີ. ເຮີ້ຍ ລະວ່າມັນຂູດໜ້າເນາະ. ອັນນີ້ໄດ້ຖູຫ້ອງນ້ຳມາແລ້ວ. ຂ້າພະເຈົ້າ ໃຈສະຫວັນ ແກ້ວວົງເດືອນ. ສຳລັບມື້ນີ້ຈະມາສອນກ່ຽວກັບການເຮັດດຸ່ນດ່ຽງ ດຸ່ນດ່ຽງຂອງໄມ້ ດຸ່ນດ່ຽງຂອງໄມ້. ເຮົາຈະຕັ້ງໃສ່ໃສກໍໄດ້ໝົດ ຖ້າເຮົາເຮັດເປັນ. ຍົກຕົວຢ່າງ ຢາຮູ! ເຫັນບໍ່? ຕັ້ງໃສ່ນີ້ກໍໄດ້ ແບບນິ່ງໆເລີຍ. ຢາຮູ! ບໍ່ມີເອຟເຟັກ ເຮັດເອົາເອງ. ແບບນີ້ກໍໄດ້. ຢາຮູ! ຖ້າເຮັດເປັນ ເຮັດອັນໃດໄດ້ເບິດເລີຍ. ເອົາໃໝ່ ຕັ້ງໃສ່ປາຍນິ້ວເລີຍ. ຢາຮູ! ໂອເຄ ດຽວຊິບອກເຄັດລັບວິທີການຊ້ອມ. ດຽວຊິບອກເຄັດລັບວິທີການຊ້ອມ. ໜຶ່ງ ຖ້າຊ້ອມແທ້ໆ ຕ້ອງຊ້ອມໃສ່ກາງມື ເຫັນບໍ່? ນີ້ກາງມື ກາງມື ເອົາມືຂຶ້ນມາ ບໍ່ແມ່ນໃຫ້ດູໝໍ້ ເອົາໄມ້ມາ ເອົາໄມ້ມາ ເອົາໄມ້ຖູພື້ນຢູ່ເຮືອນກໍໄດ້ ແຕ່ຕ້ອງເອົາໂຕໃໝ່ແດ່. ດຽວເອົາໂຕເກົ່າມັນມີກິ່ນ. ເອົາໄມ້ມາຕັ້ງໃສ່ກາງມື ກ່ອນຈະປ່ອຍມືໃຫ້ແນມເບິ່ງຫົວນີ້ຢ່າງດຽວ. ຈຸດສຳຄັນ ຈຸດສຳຄັນ ໃຫ້ແນມຢູ່ປາຍຢ່າງດຽວ ເຫັນບໍ່? ແນມຢູ່ປາຍຢ່າງດຽວ. ສົມມຸດວ່າເຮົາເຮັດ ເຮົາຍັງບໍ່ຊຳນານ ເຮົາເຮັດມັນຈະງ່ຽງໄປທາງນັ້ນ ງ່ຽງໄປທາງນີ້ ແລ້ວເຮົາຈະເບິ່ງປາຍມັນ. ສົມມຸດມັນຈະລົ້ມໄປທາງນີ້ ເຮົາຕ້ອງນຳມັນໄປທາງນີ້. ມັນຈະລົ້ມໄປທາງນີ້ ເຮົາກໍນຳມັນໄປທາງນີ້. ຍົກຕົວຢ່າງ ຈະລົ້ມທາງນີ້ ຫຍັບມາ ຈະລົ້ມທາງນີ້ ຫຍັບມາ ມັນກໍເລີຍໄປຢູ່ຊື່ແບບນີ້ ເຫັນບໍ່? ຖ້າຂ້າພະເຈົ້າເຮັດ ຈະຢູ່ເສີຍໆຕະຫຼອດເວລາ ດົນປານໃດກໍໄດ້ເນາະ. ລອງໄປຝຶກເບິ່ງ ຕັ້ງໃສ່ກາງມືກ່ອນ ຕັ້ງໃສ່ກາງມື ຫຼືວ່າປາຍມືກ່ອນ ແບບນີ້ ແລ້ວສາຍຕາແນມເບິ່ງຫົວມັນ ແລ້ວຈຶ່ງປ່ອຍມື. ໂອເຄ ໂອເຄ ແນມແບບນີ້ ຝຶກແບບນີ້ໄວ້ ຝຶກດົນໆ. ຖ້າຝຶກແບບນີ້ໄດ້ ຕັ້ງໃສ່ຫົວກໍຈະໄດ້ຄືກັນ. ໂອເຄ ລອງໄປຝຶກເບິ່ງ. ນີ້ແນວທາງ ຈຸດສຳຄັນ ຕັ້ງໃສ່ກາງມື ແລ້ວແນມເບິ່ງທີ່ຫົວມັນ. ລອງໄປຝຶກເບິ່ງ ຮັບປະກັນໄດ້ແນ່ນອນ.